ເອົາ ສະບາຍດີທຸກຄົນ ສະບາຍດີເດີ. ເພາະວ່າມື້ນີ້ອອກປ່າຫາກິນ ທີມງານເຮົາສີ່ຄົນທຸກຄົນເດ້. ອັນນີ້ແມ່ນຢູ່ດົງປ່າເດ້. ອັນນີ້ແມ່ນຕົ້ນຫວາຍບໍ່ຈັກ ຕົ້ນໃຫຍ່ເດ້ ສ່ຳຕົ້ນໝາກພ້າວທຸກຄົນເອີຍ. ເອົາ ມື້ນີ້ກະທີ່ຮັບເບິ່ງຮັບຊົມການຖ່າຍຄລິບຖ່າຍທຳ ກະຂັ້ນຕອນມື້ນີ້ກະຫາກິນຕາມທຳມະຊາດ ຫາປາໄດ້ບໍ່ໄດ້ກະໄປລຸ້ນນຳກັນທຸກຄົນ. ອັນນີ້ນາບ່ອນເຂົາເຈົ້າເຄີຍຫາຢູ່ຫາກິນທຸກຄົນ. ພວກພານ້ອງໆໄປທີມງານ ຊຸມເຮົາກະສາມຄົນ ໄປມຸດປ່າແຖວນ້ຳຫ້ວຍ ປະມານເໝາະສົມສຳຄວນ ແດດໆ ຮ້ອນໆ. ອັນນີ້ເປັນເຄື່ອງອຸປະກອນຂອງລ່າປາເດ້. ບາງຄົນກໍບໍ່ຮູ້ວ່າຈະໄປຫາເບັດ ຫຼື ໄປຫາມອງ ອັນນີ້ໄປຫາແນວເປີນາ. ສ່ວນຫຼາຍນ້ຳຫ້ວຍໂຕນີ້ແມ່ນປາກັງ ແລ້ວກະປາດຸກ ແລ້ວກະປາໄລ່ໄກ່ ປາເຄິ່ງ. ສ່ວນຫຼາຍມັນຢູ່ແຖວຖ້ຳແຖວຮ່ອງຫ້ວຍນີ້ທຸກຄົນ. ເພາະທີມງານເຮົາມື້ນີ້ກະຖືເຂົ້າຖືຫຍັງກະໄປລຸ້ນນຳກັນເນາະທຸກຄົນ. ປອດໄດ້ບໍ່ໄດ້ກະອາດກະບໍ່ຮູ້ຄືກັນເນາະທຸກຄົນເນາະ. ເຮົາຕອນນີ້ກະໄປມຸດຕໍ່ແລ້ວທຸກຄົນ ເພາະກິນເຂົ້າກັນແລ້ວ. ອັນນີ້ເລີ່ມຕົ້ນປະມານ 3 ໂມງ ແລ້ວກະເລີ່ມຕົ້ນໃໝ່. ໄດ້ກະໄດ້ ໄດ້ກະໄປລຸ້ນນຳກັນເດີທຸກຄົນ. ເພາະວ່າອັນນີ້ເຄື່ອງມືເດີ ອັນນີ້ໄຟສາຍ ຕອນທ່ຽງຕ້ອງມີໄຟສາຍ. ສ່ວນຫຼາຍມັນ ປາເຄິ່ງມັນຢູ່ແຖວຖ້ຳເດ້. ກໍທີມງານເຮົາສາມຄົນມາໄປລຸຍເລີຍນຳກັນ ໄປ ໄປ. ເອົາ ອັດດຸນເລີຍແທນ ອັດດຸນເລີຍ. ອັດເບຍຊັກນະ. ໄດ້ແລ້ວປາຫາກິນ. ອັນນີ້ຮອດສະຖານທີ່ບ່ອນຢູ່ບ່ອນກິນແລ້ວນີ້ ປຸງແປງອາຫານເມນູລ່າປາ. ອັນນີ້ແມ່ນຕິບເຂົ້າ ອັນນີ້ຕົ້ມໃສ່ ໃສ່ປາເດີ. ອັນນີ້ແມ່ນປາ ກ້ອຍປາບາດນີ້. ປາ ຢູ່ທີມງານເຮົາສາມຄົນນີ້. ເຄື່ອງອຸປະກອນລ່າປາກໍມີແຕ່ອັນນີ້. ມາ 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 ກິນ ມາ ກິນເຂົ້າບາດນີ້. ເລີ່ມແອວ ແຊບໆ. ໂອ້ຍ ບໍ່ຕິດກະ ເຕັບຂ້ອຍຫຼຸດໄປໄດ້ບາດນີ້. ປັດທາງໄປ ປາແລ້ວກໍກົບ ຕຳກົບ ຕຳ.